ລັກເມຍນີ້ ມັນກໍຈັ່ງແມ່ນໂພດ. ອັນນີ້ເວົ້າບໍ່ໃຫ້ຜູ້ສາວໄດ້ຍິນ. ອັນເປັນຈັ່ງໃດນ້ອງ ຄອນເສີດມື້ນີ້? ໂອ້ ຄັກຢູ່ເດ້ອ້າຍ. ຄັກຢູ່ຫວາ? ອ້າຍກໍຄິດວ່ານ້ອງຄືຊິມ່ວນນຳອ້າຍຢູ່. ໂອ້ຍ ນ້ອງກໍມ່ວນຄືກັນເດ້. ເພາະວ່າມືນ້ອງບໍ່ອອກຈາກຫົວເຂົ່າອ້າຍຈັກເທື່ອ. ໂອ້ຍ ອີ່ຫຼີຫວາ? ຕາຍເນາະ. ອັນນ່າ ອ້າຍພົບນ້ອງມານີ້ກໍຫຼາຍມື້ຫຼາຍເວັນແລ້ວ. ສິ່ງທີ່ອ້າຍຖາມນ້ອງມາຫັ້ນ ນ້ອງກໍບໍ່ຕອບຈັກເທື່ອ. ນ້ອງຊິວ່າແນວໃດ? ສິ່ງໃດທີ່ອ້າຍຢາກຈະຕອບນ້ອງ? ຢາກໃຫ້ນ້ອງຕອບຫັ້ນ ບໍ່ແມ່ນຢາກໃຫ້ອ້າຍຕອບນ້ອງ, ຢາກໃຫ້ນ້ອງຕອບອ້າຍ. ອ້າຍຖາມວ່າ ຊິແຕ່ງງານກັບອ້າຍບໍ່? ນ້ອງກໍມີແຕ່ບອກວ່າ ຟັງເບິ່ງກ່ອນ, ຟັງເບິ່ງກ່ອນ. ອີ່ຫຼີຫວາ? ເປັນຫຍັງຊິຈຳເປັນຕ້ອງແຕ່ງງານ? ຫຶ? ເພາະວ່າຢູ່ກິນນຳກັນມານີ້ມັນກໍຫຼາຍເດືອນແລ້ວເດ້ ຈຳເປັນຫຍັງຊິແຕ່ງງານນຳກັນ? ອັນ ການແຕ່ງງານນີ້ກໍເພື່ອຜູກມັດຫົວໃຈຂອງນ້ອງຫັ້ນແຫຼະ. ໂອ້ຍ ຢ່າມາຫາຫຼອກຜູ້ຊາຍຄືເຈົ້າຫັ້ນເນາະ. ສຳລັບອ້າຍນີ້ ຄັນເວົ້າຄວາມໃດເປັນຄວາມນັ້ນ, ດອກໄມ້ນີ້ອ້າຍຊື້ມາຝາກ. ໂອ້ຍ ອີ່ຫຼີຫວາ? ໂອ້ຍ ບໍ່ໜ້າເນາະ. ໂອ້ຍ ຂອບໃຈຫຼາຍເນາະ. ຖ້າບຶດດຽວເດີ, ຂໍທານທາງໃດມາບໍ່ ນ້ອງຖ້າອ້າຍຢູ່ນີ້ມື້ໜຶ່ງເດີ. ຕົກລົງ. ອ້າຍມາຫຍັງພີ້ລະ? ໄປສະຕາ ຖາມຫາສະແຕັກວິມານອີ່ຫຍັງ? ບໍ່ແມ່ນ, ມື້ນີ້ຫັ້ນນະ ນ້ອງຫັ້ນຄິດວ່າພວກສົ່ງເສີມສິນລະປິນລາວຫັ້ນນະ ຈັດງານຄອນເສີດ ນ້ອງກໍເລີຍມາເບິ່ງຊື່ໆດອກ. ຕາແຕກ ນ້ອງບໍ່ຟັງວ່າອ້າຍບອກຢູ່ເຮືອນ. ຮະ? ລູກເຕົ້ານ້ອຍໆນີ້ ອຸ້ມມາຕາກໝອກຕາກຫຍັງ, ບາດມັນເຈັບມັນເປັນ ໃຜຊິເບິ່ງຊິແຍງ? ເປັນຫຍັງບໍ່ຄິດແດ່ສັນດານ? ຫ້ວຍ ອ້າຍ ແມ່ນອ້າຍໄປພໍ້ຜູ້ໃດນີ້ ຄືມາເວົ້າກະດັກກະດໍ້ແທ້ກໍດຽວນີ້? ນ້ອງໄດ້ຍິນຢູ່ຊັ້ນບໍ່? ບໍ່ໄດ້ຍິນດອກ. ຄືວ່າ ເຂົາມາຂໍເສດເງິນອ້າຍ ຄວໍເຕີ. ໂອ້ ຊັ້ນຫວາ? ລູກເຂົາໄຂ້ ເຂົາບໍ່ມີເງິນຊື້ໄທລະນໍເບບີໃຫ້ເຂົາກິນ. ໂອ້ ນ້ອງບໍ່ຮູ້ຈັກເດ້. ແຕ່ວ່າອັນ ອ້າຍກໍໄດ້ໃຫ້ໄປແລ້ວ ຄວໍເຕີໜຶ່ງ. ຢ່າໄປສົນໃຈຕໍ່ເລື່ອງຂອງເຂົາ. ໂອ້ ເລື່ອງຂອງເຮົາຕ່າງຫາກເນາະ. ໂອ້ ມື້ນີ້ເຮົາຊິໄປເຕັ້ນລຳໃສ? ໂອ້ ເຕັ້ນລຳໃສເນາະ? ຫຼັງຈາກອອກຈາກຄອນເສີດແລ້ວໄປກິນເຂົ້າຮ້ານອາຫານເນາະ. ໂອ້ ກິນໃສກໍກິນ ສະແດງວ່າອ້າຍອະພານ້ອງໄປ. ອ້າຍ ເນາະ ມານີ້ນະ ໄປທ່ຽວເນາະ. ໄປດຽວ. ຜູ້ຍິງຜູ້ນັ້ນແມ່ນໃຜ? ແມ່ນທີ່ຢາກຮູ້ວ່າເຮັດຫຍັງໄປນີ້? ນ້ອງຢາກຮູ້ຊື່ໆດອກ. ຢ່າມາໄດ້ເຮັດແມ່ຊະໝໍ. ບໍ່ແມ່ນ. ແມ່ນຜູ້ໃດກໍຊິໄປສົນໃຈຫຍັງ? ຂ້ອຍບອກເຈົ້າຢູ່ເຮືອນ ຢູ່ນຳລູກນຳເຕົ້າ ມ້ຽນເຮືອນມ້ຽນຊານ ເຮືອນຮົກຄືໝານີ້. ນ້ອງກໍເຮັດແລ້ວລະເດ້. ຫາກິນຕັບປານນີ້ ກູແຮ່ງດ່າບໍ່ເປັນ. ເຮົາເວົ້າກັນຍັງບໍ່ຈົບ. ຂໍຄວໍເຕີໜຶ່ງ ໃຫ້ຄວໍເຕີໜຶ່ງແລ້ວ ວ່າຢາກໄດ້ດອນໜຶ່ງບັດນີ້. ໄປຢາກໄວ້ຊະສອງດອນ ໄລ່ມັນໜີຊະ. ມັນບໍ່ແມ່ນດອກ. ໃຫ້ເງິນຄົນນີ້ ເງິນຄຳມັນຫາຍາກນ້ອງເອີຍ. ໂອ້ ຊົ່ວຊິໄດ້ນີ້ ອ້າຍໄປເຮັດການນີ້ນະ 5 ດອນນີ້ນະ ມັນກໍຕ້ອງຊົ່ວໂມງໜຶ່ງ. ຄັນໄປເຮັດ 8 ຊົ່ວໂມງວ່າຊັ້ນ ພັກສູບຢາ ເຂົາກໍຄຸມເຂົ້າມາ 15 ນາທີເດີ ສູ່ເຂົ້າມາເຮັດວຽກບໍ່ທັນ ໄລ່ອອກເລີຍ. ມັນຍາກ ເຮົາຊິໄປຈ່າຍເງິນໂລໆເລໆ ຊິບໍ່ໄດ້ ເຮົາຕ້ອງລະວັງ. ສຳລັບນ້ອງນີ້ 100 ໜຶ່ງກໍບໍ່ວ່າຫຍັງ. ເອີຍ ຊັ້ນຫວາ ຈັງຫວະທີ່ໃຫ້ມັນໄປໂລດ 2 ດອນໜຶ່ງ ຊື້ກະໂປງໃຫ້ນ້ອງຫຼາຍກວ່ານີ້ດອກອ້າຍເອີຍ. ໂອ້ຍ ອັນນີ້ມັນກໍຊິຫຼາຍອີ່ຫຍັງເນາະ ເທົ່ານັ້ນໜຶ່ງ ເງິນດ້າມ 250. ອັນ ເທື່ອໜ້າເທື່ອໃນຫັ້ນນະ ເພື່ອຮັກສາກຽດອ້າຍ ນ້ອງຢ່າສູ່ພາອ້າຍເຂົ້າເຄມາກຈັກເທື່ອ. ນ້ອງກໍວ່າຊັ້ນແຫຼະເນາະ. ເພາະວ່າອ້າຍນະ ເຮັດການລຸ້ນນີ້ແລ້ວ ຕ້ອງເດຕັນເອີຍ ເຊຍເອີຍ ຮູ້ສຶກຕົວ. ບໍ່ເດ້ ກໍບໍ່ ແລະອີກຢ່າງໜຶ່ງ ອ້າຍບໍ່ຢາກຊື້ເຄື່ອງເຄມາກມາໃຫ້ນ້ອງໃສ່ນະ ຫຸ່ນງາມໆຄືນ້ອງບໍ່ສົມເຄື່ອງເຄມາກ. ອີ່ຫຼີຫວາ? ສ່ວນມາກນ້ອງຢາກໄປຊັອບປິງບຣອດເວ ເບສ ຂໍອ້າຍ. ຮະ? ຂໍນ້ອງ ເດີ ແມ່ນ ຂອງນ້ອງຫັ້ນແຫຼະ. ຖາມໄປດຽວເດີນ້ອງ. ໄປໄວໆ ມາໄວໆເດ້ ລໍຖ້າບໍ່ໄດ້ເດ້. ຊິມາຢືນຮອດ. ກະຍັງວ່ານ້ອງຢາກໄດ້ເງິນຫັ້ນເດຊັ້ນນະ ອ້າຍລະບໍ່ເມືອບ້ານຈັກເທື່ອ. ບອກແລ້ວ ເອົາກັນໜັງສືຜົວເມຍກໍບໍ່ໄດ້ເຮັດ. ລູກເກີດມາຊິກະພາມັນໄປຂໍເວນແຟຕົວະ ມັນຊິມາວົນເຮັດຫຍັງ? ກະຍ້ອນນ້ອງບໍ່ຢາກກິນແລ້ວ. ກໍໄປຂໍວິກນົມຫັ້ນນະ ໄປຂໍວິກໂປຣແກຣມ ຍາມມັນເຈັບມັນໄຂ້ ກັບເມດິຄໍແຄເດ້ ມັນແພງໄວ້ເຮັດຫຍັງ? ອັນນີ້ນ້ອງຂໍຖາມອ້າຍເດ້ ນ້ອງຮູ້ໄດ້ວ່າຜູ້ຍິງຄົນນັ້ນແມ່ນໃຜ? ແມ່ນເມຍນ້ອຍຂອງອ້າຍແມ່ນບໍ່? ຊິແມ່ນໃຜ ຊິໄປຮູ້ຈັກເຮັດຫຍັງ? ຮະ ຊິໄປຮູ້ຈັກເຮັດຫຍັງ? ນ້ອງຢາກຮູ້ຈັກຊື່ໆດອກ. ຊິຮູ້ຈັກໄປຫາສະແຕັກນີ້ມານີ້ຫຍັງ? ຫຼຽວເບິ່ງໜ້າເຂົາກັບຫຼຽວເບິ່ງໜ້າມຶງໃສ່ກັນດູ ເບິ່ງດູນີ້ ຮະ ຊິໄປຮູ້ແມ່ນຫຍັງ ອີໜ້າແຫຼ້. ມານະ ອ້າຍນາຍ ສູ່ເວົ້າຫຼາຍໜ້ານີ້ນະ ຈະໄປຊັອບປິງນັ້ນເອງນະ ຮູ້ຈັກບໍ່? ມັນຊິຊັອບປິງຈັ່ງໃດ? ມັນຊິມີແຕ່ໄປໂຮງແຮມ ໂອ້ ມີແຕ່ໄປອັນ ໄປໃສນີ້? ໄປໂຮງແຮມ ຫຼືວ່າໄປຂຶ້ນສະຫວັນ? ບໍ່ແມ່ນ ບໍ່ແມ່ນ ໄປໃສກໍໄປ. ວ່າຫັ້ນຖຽງຫຼາຍແລ້ວໃຈຮ້າຍແລ້ວຫຼົງປາກຫຼົງຄອ ໂອ້ ໄປຮ້ານອາຫານໂຕລຸງ. ອັນນີ້ນ້ອງຢາກຖາມວ່າຄົນຜູ້ນີ້ນີ້ແມ່ນໃຜ? ນ້ອງຢາກຖາມແບບນີ້ນະ ຕອບນ້ອງມາຊະດີໆ. ຊິແມ່ນໃຜກໍຢ່າເຖາະ ຄວາມສຳຄັນຫັ້ນບໍ່ມີທໍ່ເມັດງາດອກ ສຳລັບນາງອັນນັ້ນກໍ ແຕ່ສຳລັບນ້ອງນີ້ທໍ່ຟ້າກັບດິນ ອ້າຍຮັບຮອງ. ອີ່ຫຼີຫວາ? ອໍ ອັນຊິມາຢືນຫາສະແຕັກອີກ ດ່າແລ້ວດ່າອີກ ໜ້າມຶນໜ້າເຫຼື້ອມແທ້ໆ ອັນ ຫາບໍ່ໄດ້ຫາຜົວນີ້ ຮະ ຫາບໍ່ໄດ້ວ່າຫາຜົວນີ້ ໂອ້ຍ ມັນໃຈຮ້າຍກໍເປັນໄດ້ຄົນນະ ເອົາ ຫຍັບເຂົ້າມາ ຕີເທົ່າໃດແຮ່ງໜ້າມຶນເຂົ້າມາ ອ້າຍຊິບອກຄວາມຈິງ ບອກ ຈັ່ງໃດເລື່ອງມັນກໍແດງຂຶ້ນມາແລ້ວ ໂອເຄ ບອກມາ ເປັນຫຍັງດຽວນີ້? ອັນນີ້ຫັ້ນນະ ມັນມາຍົວະເອົາອ້າຍ. ອີ່ຫຼີຫວາ? ອ້າຍຫຼົງເສຍໂຕເສຍໂຕໃຫ້ມັນຈົນໄດ້ລູກຄົນໜຶ່ງ. ໂອ້ຍ ມັນສະມາໜ້າມຶນແທ້ອີ່ອັນນີ້ນະ ຮະ ເບາະ ອ້າຍບໍ່ມັກ ມັນຍັງຊຶນລືນມານຳຢູ່ນີ້. ອັນນີ້ເນຍຊິຂໍປະກາດເລີຍ ປະກາດລົງໄປໂລດ ປະກາດລົງໄປໂລດ ມີຫຍັງປະກາດລົງໄປໂລດ ຈະເຮັດຫຍັງ? ນອກໃຈລູກຜູ້ຍິງດຽວກັນ ເພາະວ່າຂ້ອຍກໍເປັນເມຍຜູ້ໜຶ່ງຂອງລາວຄືກັນເດ້. ໂອ້ ອີ່ຫຼີຫວາ? ໂອ້ຍ ບໍ່ຈັກອົກຈະແຕກຕາຍແລ້ວດຽວນີ້. ຢ່າໄປເວົ້າຈັ່ງຊັ້ນ ໃຫ້ກຽດເຂົາເປັນຫຍັງ? ເມຍມຶງເອົາມາແຕ່ໃສ? ໜ້າດ້ານແທ້ ຮະ? ນັ່ງໜ້າຄືຈັ່ງເມື່ອຊິມາສະເອີມາເປັນເມຍກູ ຮະ? ນັບແຕ່ນີ້ຕໍ່ໄປ ຖ້າມຶງຮ້ອງກູຜົວມື້ໃດແລ້ວ ມຶງຕາຍ. ມຶງຈື່ບໍ່? ຮະ? ຢ່າໄປສົນເລື່ອງຂອງບໍ່ເປັນຕາສະແຕັກຊະນ້ອງ ເລື່ອງຂອງເຮົານີ້ມັນສຳຄັນກວ່າ. ນັບແຕ່ນີ້ຕໍ່ໄປ ມຶງຢ່ານຳກົ້ນກູເດັດຂາດ. ຖ້າມຶງນຳກົ້ນກູ ໄປເຫັນມຶງ ກູຊິຂ້າມຶງໃຫ້ມັນຕາຍ. ໄປນ້ອງ ໄປມີຄວາມສຸກກັນເຮົາສອງຄົນ. ໂອ້ຍ ມຶງໄດ້ຍິນບໍ່ອີ່ນາງແຫຼ້? ໄດ້ຍິນບໍ່ ນາງສາວໜ້າແຫຼ້? ເຮັດຈັ່ງໃດຜູ້ຊາຍ